ສະບາຍດີນ້ອງໆນັກຮຽນໝົດທຸກຄົນ. ເວລາຜ່ານໄປໄດ້ເກືອບ 1 ເດືອນລະ ອາຈານຈະບໍ່ໄດ້ມາສອນເລກ ຫຼືວ່າແກ້ບົດຝຶກຫັດລົງຢູ່ຢູທູບ ລະໃຫ້ນ້ອງໆນັກຮຽນຢູ່ບ້ານໄດ້ເບິ່ງລະ. ມື້ນີ້ກະຍາດເວລາມາແກ້ບົດຝຶກຫັດ ຊັ້ນ ມ.5 ເນາະ ວິຊາຟີຊິກເດີ. ຊັ້ນ ມ.5 ແມ່ນອາຈານຈະແກ້ແລ້ວບົດທີເທົ່າໃດລະ? ແລ້ວບົດທີ 10 ບົດທີ 2 ເນາະ. ມື້ນີ້ລະສືບຕໍ່ບົດທີ 3. ໂອເຄ ມາເປີດເບິ່ງກ່ອນ. ອັນນີ້ແມ່ນຂໍ້ທີ 8 ເນາະ ພໍດີແລ້ວບົດທີ 2 ລະມາສືບຕໍ່ຂໍ້ທີ 3 ບົດທີ 3. ບັດນີ້ເຮົາມາເວົ້າເຖິງບົດທີ 3 ນີ້ກ່ອນ. ບົດທີ 3 ນີ້ມັນຈະເວົ້າເຖິງການເຄື່ອນທີ່ສື່ປ່ຽນແປງສະເໝີ. ການເຄື່ອນທີ່ສື່ປ່ຽນແປງສະເໝີ ສະແດງວ່າມັນຈະມີຄວາມເລັ່ງ ແລ້ວກະມີຄວາມໄວ ແລ້ວກະມີໄລຍະທາງ ແລ້ວກະມີເວລາເນາະ. ເຮົາຈຶ່ງເອີ້ນໄດ້ວ່າການເຄື່ອນທີ່ສື່ປ່ຽນແປງສະເໝີເນາະ. ການເຄື່ອນທີ່ສື່ປ່ຽນແປງສະເໝີນີ້ແມ່ນຫຍັງ? ເຮົາມາເບິ່ງນິຍາມຢູ່ນີ້ເດີ. ການເຄື່ອນທີ່ຕ່າງໆ ເຊິ່ງຄວາມໄວປ່ຽນແປງຕາມເວລາ ເອີ້ນວ່າການເຄື່ອນທີ່ປ່ຽນແປງນີ້. ແມ່ນຕົວນີ້ເນາະ ນິຍາມຫັ້ນນະ ຫຼືວ່າການເຄື່ອນທີ່ປ່ຽນແປງນີ້ ເຊິ່ງຄວາມໄວປ່ຽນແປງຕາມເວລາຢ່າງສະເໝີ ແລະ ເສັ້ນທາງເດີນເປັນເສັ້ນສື່ ເອີ້ນວ່າການເຄື່ອນທີ່ສື່ປ່ຽນແປງສະເໝີ. ນີ້ ຕົວນີ້ເນາະ ນິຍາມກໍແມ່ນໝົດເລີຍ ຕົວນີ້ນະ. ລ່ວງແຕ່ຕົວຢ່າງຄື ການເຄື່ອນທີ່ຂອງລົດຈັກຄັນໜຶ່ງ ແຕ່ເມືອງ A ໄປຫາເມືອງ B ຫຼືວ່າແຕ່ນະຄອນຫຼວງວຽງຈັນໄປຫາຊຽງຂວາງຊະ ຕົວຢ່າງເນາະ ມັນຕ້ອງແມ່ນການເຄື່ອນທີ່ຜ່ອນ ຫຼືວ່າການເຄື່ອນທີ່ປ່ຽນແປງ. ອັນດຽວກັນເດີ ການເຄື່ອນທີ່ຜ່ອນ ແລະກະການເຄື່ອນທີ່ປ່ຽນແປງນີ້ແມ່ນ ມັນຈະເວົ້າເຖິງລັກສະນະອັນດຽວກັນ. ຕົວຢ່າງຄືການເຄື່ອນທີ່ຜ່ອນນີ້ ເຮົາຜ່ອນເນາະ ຄວາມເລັ່ງຂອງມັນເທົ່າສູນ. ແລ້ວບັດນີ້ການເຄື່ອນທີ່ປ່ຽນແປງນີ້ ມັນຈະມີເລັ່ງ ແລະກະມີຜ່ອນໄປນຳກັນສະເໝີເນາະ. ເຮົາຈຶ່ງເອີ້ນໄດ້ວ່າການເຄື່ອນທີ່ປ່ຽນແປງສະເໝີເນາະ. ໃນຕົວຢ່າງຄືຂໍ້ທີ 1 ຄວາມໄວສະເລ່ຍ ແລະ ຄວາມໄວທັນທີເນາະ. ຄວາມໄວສະເລ່ຍເຮົານຳໃຊ້ສູດຕົວນີ້ ຄວາມໄວສະເລ່ຍແມ່ນນຳໃຊ້ສູດຕົວນີ້ V ຂີດຫົວຕົວນີ້ເດີ ບໍ່ມີເວັກເຕີ ບໍ່ມີເວັກເຕີເດີ ເທົ່າກັບ S ສ່ວນ T. ຕົວຢ່າງຄືເມືອງ A ໄປຫາເມືອງ B ອັນນີ້ກໍແມ່ນຄືກັນເນາະ. ເມືອງ A ໄປຫາເມືອງ B ຊອກຫາຄວາມໄວສະເລ່ຍຂອງລົດຄັນໃດຄັນໜຶ່ງຊະ ລະໃຊ້ເວລາເທົ່າໃດ? ມີເວລາ ມີໄລຍະທາງມາ ເຮົາຕ້ອງນຳໃຊ້ສູດໃຫ້ຖືກ. ລະຕໍ່ໄປນີ້ແມ່ນຄວາມໄວທັນທີ ຄວາມໄວທັນທີນີ້ແມ່ນເວັກເຕີ V ເທົ່າກັບເດນຕາ S ສ່ວນໃຫ້ເດນຕາ T ເນາະ. ເດນຕາ S ນີ້ແມ່ນຂະໜາດຂອງຄວາມໄວທັນທີເດີ ຫຼືວ່າ V ຂີດ ເວັກເຕີ V ນີ້ແມ່ນຂະໜາດຂອງຄວາມໄວທັນທີ. ຕໍ່ມາແມ່ນຄວາມເລັ່ງ ຄວາມເລັ່ງນີ້ແມ່ນ A ເທົ່າກັບ V ສ່ວນ T ຫຼືເດນຕາ V ສ່ວນເດນຕາ T ເນາະ. ຕົວນີ້ແມ່ນສູດຕາຍໂຕມາລະເນາະ. ສ່ວນຫຼາຍນ້ອງໆນັກຮຽນມັນກະໄດ້ພໍແຮງແລ້ວ ແຕ່ວ່າສຳລັບພວກທີ່ຍັງຮຽນ ມ.4 ເສັງຈົບຊັ້ນ ມ.4 ແລ້ວ ລະກະຊິຂຶ້ນໄປ ມ.5 ລະກະເຮົາມາເບິ່ງຄຳອະທິບາຍ ລະກະມາເບິ່ງສູດຕົວໃດທີ່ວ່າຍັງບໍ່ຈະແຈ້ງ ກະຖາມຄືນໄດ້. ບັດນີ້ເວັກເຕີຄວາມເລັ່ງກໍຄືກັນເນາະ ພໍພຽງແຕ່ເຮົາຂີດເວັກເຕີໃສ່ຊື່ໆ. ບັດນີ້ລວງເລກທິດຂອງຄວາມເລັ່ງ ລວງເລກທິດຂອງຄວາມເລັ່ງນີ້ສຳຄັນບໍ່? ນີ້ ຕົວຢ່າງຄືຄວາມເລັ່ງຂອງການເຄື່ອນທີ່ສື່ເລັ່ງສະເໝີນີ້ ເລັ່ງສະເໝີນີ້ສະແດງວ່າເຮົາເລັ່ງຕະຫຼອດເນາະ ເລັ່ງຕັ້ງແຕ່ສູນໄປຫາອະສົງໄຂນີ້ແຫຼະ. ແຕ່ວ່າຕົວຢ່າງເຮົາເລັ່ງຫັ້ນນະ ຄວາມເລັ່ງຂອງມັນ ເຮົາຕ້ອງເລັ່ງສະເໝີ ຈຶ່ງເອີ້ນວ່າການເຄື່ອນທີ່ສື່ເລັ່ງສະເໝີເນາະ. ບັດນີ້ການເຄື່ອນທີ່ສື່ຜ່ອນສະເໝີນີ້ແມ່ນສະແດງວ່າ ທຳອິດນີ້ຄວາມໄວສູງ ຄວາມໄວແມ່ນ 72 ກິໂລແມັດຕໍ່ຊົ່ວໂມງ ລະເຮົາຜ່ອນ ເຮົາຜ່ອນເນາະ ເຮົາຜ່ອນຄວາມໄວລົງ. ຕົວຢ່າງຄືຮອດຈຸດ A ຕົວຢ່າງຄືຈຸດນີ້ເນາະ ຈຸດນີ້ແມ່ນຈຸດ A ຊະ ຕົວຢ່າງ ຈຸດ A ແລ້ວມາຮອດຈຸດ B ຕົວຢ່າງມາຮອດຈຸດ B ຄວາມໄວຢູ່ຈຸດ A ນີ້ແມ່ນ 72 ຕົວຢ່າງ 72 ກິໂລແມັດຕໍ່ຊົ່ວໂມງ. ແລ້ວມາຮອດຢູ່ຈຸດ B ນີ້ ຄວາມໄວຢູ່ຈຸດ B ນີ້ເທົ່າສູນ ຄວາມໄວຢູ່ຈຸດ B ເທົ່າສູນ. ເຮົາຢຸດຢູ່ຈຸດ A ນີ້ ຜ່ອນຈົນຮອດຢູ່ຈຸດ B ຄວາມໄວເທົ່າສູນ ສະແດງວ່າອັດຕາເລັ່ງນີ້ມັນຈະເປັນຈັ່ງໃດ? ອັດຕາເລັ່ງນີ້ເທົ່າສູນບໍ່? ຫຼືອັດຕາເລັ່ງມີຄ່າລົບ? ອັດຕາເລັ່ງບໍ່ເທົ່າສູນ ແຕ່ອັດຕາເລັ່ງມີຄ່າລົບ ເພາະວ່າເຮົາຢຸດ ເຮົາບໍ່ເລັ່ງຢູ່ຈຸດ A ນີ້ມາຫາຢູ່ຈຸດ B ນີ້ລະ ສະແດງອັດຕາເລັ່ງນີ້ ຊອກຫາຄ່າຂອງອັດຕາເລັ່ງໄດ້ບໍ່ຢູ່ນີ້? ໄດ້ ໄດ້ຄືກັນ ແຕ່ອັດຕາເລັ່ງອອກເປັນຄ່າລົບ ເພາະວ່າ V ສຸດທ້າຍຢູ່ຈຸດ B ນີ້ເທົ່າສູນເດ້ ແລ້ວ V ທຳອິດຢູ່ຈຸດ A ນີ້ເທົ່າກັບ 72 ກິໂລແມັດຕໍ່ຊົ່ວໂມງເດ້. ມັນຕັ້ງກັນຢູ່ບ່ອນນີ້ເນາະ. ແລ້ວບັດນີ້ເຮົາໄປຕໍ່ຂໍ້ທີສາມນີ້ ກຣາຟການພົວພັນເນາະ ລະຫວ່າງຄວາມໄວກັບເວລາ ຕົວນີ້ ຂໍ້ທີໜຶ່ງ ບົດທີສອງອາຈານສອນໄປລະ ມັນຈະບໍ່ໄດ້ເບິ່ງເລີຍກໍໄດ້ນະ ຫຼືວ່າເຮົາເບິ່ງງ່າຍໆ ການເຄື່ອນທີ່ຊື່ເລັ່ງ ມັນຈະເລີ່ມຈາກສູນໄປໃຫຍ່ສຸດໃຫຍ່ ໄລຍະເຮົາເລີ່ມຈາກສູນນີ້ໄປລະສອງ ສອງລະສີ່ ສີ່ລະຫົກ ລະ 10 ຄວາມໄວມັນຈະເພີ່ມຂຶ້ນຕະຫຼອດນະ ເຮົາຈຶ່ງເອີ້ນວ່າການເຄື່ອນທີ່ເລັ່ງສະເໝີ. ຖ້າວ່າການເຄື່ອນທີ່ຜ່ອນເດ້ ມັນຈະແຕ່ຄວາມໄວໃຫຍ່ສຸດຈົນມາຮອດຄວາມໄວນ້ອຍສຸດນະ ມັນຈະເລີ່ມຈາກໃຫຍ່ມາຫານ້ອຍ ການເຄື່ອນທີ່ຜ່ອນຫັ້ນນະ. ນີ້ ບັດນີ້ກຣາຟການເຄື່ອນທີ່ຊື່ປ່ຽນແປງ ແລະ ການເຄື່ອນທີ່ຊື່ສະເໝີ ແລະກະປ່ຽນແປງສະເໝີ. ອັນນີ້ກໍອັນດຽວກັນ ແຕ່ວ່າມັນຈະຕ່າງຈາກເວລາເຮົາມາຊອກຫາເນື້ອທີ່ຂອງມັນເນາະ ຫຼືການເຄື່ອນທີ່ຊື່ປ່ຽນແປງສະເໝີ. ໂຕນີ້ມັນຈະແມ່ນ S ຂອງມັນເທົ່າກັບເນື້ອທີ່ຂອງຮູບຄາງໝູໂຕນີ້ເລີຍ. ເນື້ອທີ່ຂອງຮູບຄາງໝູກໍຄື O M N P ໂຕນີ້ແມ່ນເນື້ອທີ່ຂອງຮູບຄາງໝູເດ້. S ເທົ່າກັບ V0 V0 ແມ່ນພື້ນນ້ອຍ ບວກໃຫ້ພື້ນໃຫຍ່ແມ່ນ P N P N ແມ່ນ O ໄປຫາ V ນີ້ແມ່ນຄ່າຂອງ V ລະຫານສອງ ແລ້ວກໍຄູນໃຫ້ T T ແມ່ນລວງສູງ ລວງສູງແມ່ນ T ເນາະ O ໄປຫາ T ນີ້ ອັນນີ້ແມ່ນ T ເນາະ. ອັນນີ້ແມ່ນເຄື່ອນທີ່ເລັ່ງ ແຕ່ໂຕນີ້ແມ່ນເຄື່ອນທີ່ຜ່ອນລົງມາ ນີ້ກໍເປັນເນື້ອທີ່ຂອງຮູບຄາງໝູຄືກັນ. ມັນຈະຕ່າງກັນເລັກນ້ອຍຊື່ໆເນາະ. ເພາະສະນັ້ນ ມື້ນີ້ອາຈານຈະບໍ່ໄດ້ແນະນຳສູດໂຕນີ້ໃຫ້ ອາຈານແນະນຳສູດໂຕນີ້ແລ້ວ ລະຈະມາສືບຕໍ່ບົດເລກເລີຍເນາະ. ເຂົ້າກັບບົດເລກເລີຍ ບົດຟາກເລີຍ ເພື່ອບໍ່ໃຫ້ເສຍເວລາຫຼາຍເນາະ. ການຕົກຕາມລຳພັງນີ້ກໍສຳຄັນຄືກັນເດີ ນີ້ ການຕົກຕາມລຳພັງ ຕົກຢູ່ໃນສຸນຍາກາດ ຫຼືຢູ່ໃນອາກາດ ເຮົາເອີ້ນວ່າການຕົກຕາມລຳພັງໄດ້ບໍ່? ຖ້າວ່າຕົກຢູ່ໃນອາກາດ ວັດຖຸໜັກທໍ່ກັນ ແຕ່ວ່າວັດຖຸໜຶ່ງນ້ອຍ ວັດຖຸໜຶ່ງໃຫຍ່ ແມ່ນການຕົກຕາມລຳພັງບໍ່? ໂຕນີ້ບໍ່ແມ່ນເນາະ. ເພາະວ່າຖ້າວ່າຕົກຢູ່ໃນສຸນຍາກາດ ວັດຖຸມັນຈະຕົກພ້ອມກັນ ເຖິງວ່າຂະໜາດໃຫຍ່ ຫຼືຂະໜາດນ້ອຍ ແຕ່ໜັກທໍ່ກັນນີ້ຕົກພ້ອມກັນເລີຍ. ຕົວຢ່າງຄືໝາກບີ ແລ້ວກະໝາກບີເນາະ ແລ້ວກະເຫຼັກ ໝາກບີເຫຼັກຊະ ສອງກ້ອນນີ້ຕົກຢູ່ໃນສຸນຍາກາດ ຕົກພ້ອມກັນ ແຕ່ວ່າຕົກຢູ່ໃນອາກາດລ້າໆ ໝາກບີເຫຼັກນີ້ຕົກໄວກວ່າເນາະ. ນີ້ ຕົກຢູ່ໃນສຸນຍາກາດຢູ່ນີ້ນີ້ ໂຕນີ້ມັນຕົກພ້ອມກັນເລີຍ ໂຕນີ້ບໍ່ມີອາກາດເດ້ ແຕ່ໂຕນີ້ມີອາກາດນີ້ ຂົນໄກ່ໂຕນີ້ມັນຈະຕົກຊ້າກວ່າໝາກບີໂຕນີ້ເນາະ ໝາກບີນີ້ຕົກໄວກວ່າ ເຂົາຈຶ່ງເອີ້ນໄດ້ວ່າການຕົກຕາມລຳພັງເນາະ. ແລ້ວບັດນີ້ມາເບິ່ງບົດຝຶກຫັດ ບົດຝຶກຫັດນີ້ມັນຈະແມ່ນຂໍ້ 4 ນີ້ ມັນຈະແກ້ແຕ່ຂໍ້ 5 ຂໍ້ 6 ນີ້ ຂໍ້ 7 ນີ້ແມ່ນທິດສະດີເນາະ ມັນຈະເປັນທິດສະດີ. ແລະຂໍ້ 4 ນີ້ ເຮົາມາເບິ່ງຂໍ້ 4 ນີ້ ຂໍ້ 4 ນີ້ ລົດຄັນໃດເຄື່ອນທີ່ດ້ວຍຄວາມໄວໃຫຍ່ກວ່າກັນ? ໃນກໍລະນີລຸ່ມນີ້ເນ ລົດເກັງມີຄວາມໄວເພີ່ມຂຶ້ນຈາກ 2 ແມັດ ເຖິງ 22 ແມັດຕໍ່ວິເນາະ ພາຍໃນ 10 ວິນາທີ. ໂຕນີ້ແມ່ນເຄື່ອນທີ່ເລັ່ງຄືກັນເນາະ ຈາກ 2 ກາຍເປັນ 22 ນີ້ແມ່ນເຄື່ອນທີ່ເລັ່ງພາຍໃນ 10 ວິນາທີຄືກັນ. ແລ້ວບັດນີ້ລົດບັນທຸກມີຄວາມໄວເພີ່ມຂຶ້ນຈາກ 2 ຄືກັນ ເຖິງ 32 ແມັດຕໍ່ວິ ພາຍໃນ 30 ວິນາທີ. ໂອ້ ໂຕນີ້ມັນຈະເຄື່ອນທີ່ເລັ່ງຄືກັນ ແຕ່ວ່າມັນຈະໃຊ້ເວລາແມ່ນ 30 ວິ ແຕ່ລົດເກັງໂຕນີ້ແມ່ນໃຊ້ເວລາແມ່ນ 10 ວິ. ເຮົາລອງມາພິຈາລະນາລອງເບິ່ງ. ບາດນີ້ ລົດເກັງຄັນທີໜຶ່ງກ່ອນເນາະ. ລົດເກັງ ລົດເກັງ ໃສ່ໄມ້ໂທໃສ່ກໍໄດ້ ລົດເກັງ ລົດເກັງ ລົດເກັງກ່ອນເນາະ ເຮົາໃຊ້ສູດເລີຍເດີ ອາຈານຈະໃຊ້ສູດເລີຍ. ຊອກຫາຫຍັງ? ລົດເກັງຕົວນີ້ຊອກຫາ ໂອ້ ອັນນີ້ບໍ່ໄດ້ລະ ຕົກເປັນແບບນີ້. ບໍ່ເປັນຫຍັງ ແກ້ກ່ອນເນາະ. ມັນຈະຊອກຫາຄວາມໄວຂອງມັນ ນີ້ ຄວາມເລັ່ງເນາະ ຄວາມເລັ່ງຂອງມັນ ມັນຈະ ຄັນໃດມັນຈະມີຄວາມເລັ່ງຫຼາຍກວ່າກັນ. ແຕ່ບັດນີ້ເຮົາມີສູດກໍຄື A ນີ້ເທົ່າກັບເທົ່າໃດ? A ນີ້ເທົ່າກັບເດນຕາ V ເດນຕາ V ເດນຕາຢູ່ໃສ? ເອົາມາ ຊອກເດນຕາໄປໃສ່ເດນຕາ V ສ່ວນໃຫ້ເດນຕາ T ອາຈານຈະບໍ່ໃສ່ເວັກເຕີໃສ່ເດີ ເດນຕາ T ແລ້ວເທົ່າກັບເທົ່າໃດ? ເທົ່າກັບ V ມາບວກ ຫຼື ລົບໃຫ້ V ທຳອິດ V ລ້າໆນີ້ແມ່ນ V ສຸດທ້າຍເດີ V0 ແລ້ວມາຫານ T T ນີ້ແມ່ນ T ທຳອິດ T ທຳອິດນີ້ບໍ່ມີເນາະ T ທຳອິດ T ທຳອິດເທົ່າສູນ ຫຼືວ່າເຮົາຂຽນເປັນໝົດເລີຍຊະ T0 ເທົ່າກັບເທົ່າໃດ? ບັດນີ້ ເທົ່າກັບ 22 ມາລົບໃຫ້ 2 ແລະ ສ່ວນໃຫ້ 10 ມາລົບໃຫ້ 0 ສະແດງວ່າຕົວນີ້ 10 ຍັງເຫຼືອ 22 ລົບໃຫ້ 2 ຍັງເຫຼືອ 20 ແລະ 20 ຫານ 10 ຍັງເຫຼືອ 2 ຍັງເຫຼືອ 2 ແມັດຕໍ່ວິ ບັດນີ້ນະ 2 ແມັດຕໍ່ວິກຳລັງສອງນີ້. ຕົວນີ້ແມ່ນອັດຕາເລັ່ງຂອງລົດເກັງ. ໂອ້ ມັນຈະຕົກ ມັນຈະຂຶ້ນເທິງ ບໍ່ເປັນຫຍັງເດີ. ດຽວອາຈານຊິແປງໃຫ້. ແລ້ວບັດນີ້ຕໍ່ມາແມ່ນລົດບັນທຸກ ບັດນີ້ນະ. ລົດບັນທຸກ ບັດນີ້ລົດບັນທຸກ ລົດບັນທຸກນີ້ແມ່ນເຮົາໃຊ້ສູດອັນດຽວກັນຄືກັນ ບໍ່ໄດ້ແຕກຕ່າງຈາກຕົວເທິງເນາະ. ແມ່ນ A ຄືກັນ ອັດຕາເລັ່ງຄືກັນນີ້ ອັດຕາເລັ່ງຂອງລົດບັນທຸກນີ້ເທົ່າກັບເດນຕາ ເທົ່າກັບເດນຕາ V ສ່ວນໃຫ້ເດນຕາ T ສ່ວນເດນຕາ T ເທົ່າກັບ V0 V0 ຄືກັນ V ນະ V ແລ້ວມາລົບໃຫ້ V0 V0 ນີ້ແມ່ນ V0 ຂອງລົດບັນທຸກເດີ ອັນນີ້ນະ ແລ້ວ T ມາລົບໃຫ້ T0 ອັນນີ້ນະ ລົບໃຫ້ T0 ແລ້ວກໍເທົ່າກັບເທົ່າໃດ? V ນີ້ແມ່ນເທົ່າກັບ 32 ມາລົບໃຫ້ 2 ມາສ່ວນ T ນີ້ T ແມ່ນ 10 30 ມາລົບໃຫ້ 0 ສະແດງວ່າຂໍ້ນີ້ມັນຈະເທົ່າກັບເທົ່າໃດ? 30 ຫານໃຫ້ 30 ອອກຢູ່ 1 ແມັດຕໍ່ວິກຳລັງສອງ ຕໍ່ວິກຳລັງສອງນີ້ ມັນຈະຕ່າງກັນບໍ່? ລົດສອງຄັນນີ້ ໂອ້ ມັນແຕກລະ ອັນນີ້ຕ້ອງໄດ້ປ່ຽນໃໝ່ ປ່ຽນໂປຣໄຟລ໌ໃໝ່ລະ. ລົດເກັງນະ ມັນຈະໄວກວ່າ ເພາະອັດຕາເລັ່ງຂອງມັນ ມັນ 2 ແມັດຕໍ່ວິນາທີກຳລັງສອງເນາະ ແລະ ບັດນີ້ລົດບັນທຸກນີ້ຫາກໍແມ່ນ 1 ແມັດຕໍ່ວິກຳລັງສອງ ສະແດງວ່າລົດເກັງນີ້ໄວກວ່າລົດບັນທຸກນີ້ ອັດຕາເລັ່ງມັນຈະໃຫຍ່ກວ່າ. ສະນັ້ນ ຂໍ້ນີ້ມັນຈະແກ້ໝົດພຽງແຕ່ສ່ຳນີ້ ຂໍ້ທີ 4 ເດີ. ວິດີໂອນີ້ມັນຈະໝົດພຽງເທົ່ານີ້ ແລ້ວສືບຕໍ່ເບິ່ງຕໍ່ຂໍ້ທີ 8 ເນາະ. ຂໍຂອບໃຈ.